ແບບວ່າຜູ້ບ່າວບລູຄືເຮົານີ້ບໍ່ ຫຼືວ່າມັກຜູ້ບ່າວໃນຄົນລາວຄົນນັ້ນເລີຍ? ຂ້ອຍຄິດໃນໃຈກະຢາກມັກຄົນລາວໜ້ອຍໜຶ່ງເນາະ ກໍບໍ່ໃຫ້ຢູ່ດອກ. ຢູ່ນີ້ ເອົາມາຢູ່ໄດ້ບໍ່ຕາມທຳມະດາລະ? ຄັນວ່າຂ້ອຍຊິຢູ່ ຊິຢູ່ໄດ້. ໄດ້ບໍ່? ເອົາຜົວມາຢູ່ເຮືອນນະ. ເອົາຜົວກະເຄີຍເຮັດເຮືອນ ຢູ່ໄດ້. ໂອ້ ເຮັດເຮືອນຕ່າງ. ອໍ ໄດ້ເນາະ. ໄດ້. ຜິດເພາະບລູ ຢູ່ເຮືອນນຳກັນບໍ່ໄດ້ເນາະ ຄະລຳເນາະ. ຢູ່ໄດ້ ຄັນແຕ່ງກັບມັນກະ ໂອ້ຍ ບໍ່ຄືນະ ຢູ່ນຳພໍ່ແມ່ ແຕ່ບໍ່ຄືໄດ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. EP ນີ້ ຫຼັງຈາກເຮົາເຂົ້າຕັ້ງແຕ່ທາງບ້ານເຂົາ ນ້ອງໄມ ນ້ອງວັນ ນ້ອງວັງ ນ້ອງວຽງ ນ້ອງເວງ ຫຍັງຫັ້ນເນາະພີ່ນ້ອງເນາະ ຕອນນີ້ດຳເນີນມາຮອດພີ້ແຫຼະ ທາງບ້ານນ້ອງແຕງພີ່ນ້ອງ. ມື້ນີ້ບັງເອີນ ແລ້ວກໍໂຊກດີຂອງແຕ່ເຮົາເນາະ ກະຕອນແລກບ່າວຈອຍຜ່ານມານີ້ຄິດວ່າຄັນເຫັນນ້ອງເພິ່ນແລ້ວກະຊິຖ່າຍ ບໍ່ເຫັນແລ້ວກະຊິຖ່າຍຄລິບທຳມະຊາດ ຣີວິວບ້ານເພິ່ນໄປເນາະ ແຕ່ວ່າບັງເອີນມື້ນີ້ນ້ອງແຕງເພິ່ນມາແຕ່ວຽງ ລາວໄປທຳງານຢູ່ວຽງ ນະຄອນຫຼວງວຽງຈັນພຸ້ນແຫຼະພີ່ນ້ອງ ເຮົາກໍບໍ່ຮູ້ວ່າງານຫຍັງ ໂຮງງານແຫຼະເນາະ. ກະ EP ລ່າສຸດທີ່ເຄີຍຖ່າຍນ້ອງເພິ່ນ ກະຕອນເພິ່ນເຮັດກິນອີ່ຫຍັງບຸ ແກງໄຂ່ບໍ່ສູ່ກິນພີ່ນ້ອງຕອນນັ້ນ. ມາມື້ນີ້ໄດ້ພົບກັບນ້ອງເພິ່ນຄືເກົ່າ. ນ້ອງແຕງນີ້ເປັນນາງເອກຊ່ອງຄົນແລກເລີຍເດ້ພີ່ນ້ອງ ທີ່ກຳເນີດສາວງາມບ້ານປ່າ ຫຼືວ່າສາວງາມໃນປ່າເລິກເນາະ ທີ່ບ່າວຈອຍເຄີຍເຮັດເປັນ EP EP ມາ ເປັນຄົນແລກເລີຍແຫຼະ ທີ່ບ່າວຈອຍເພິ່ງຈະເຮັດຊ່ອງມາ ແລ້ວກະແຕ່ກ່ອນບ່າວຈອຍຈະຖ່າຍຊົນນະບົດເລື້ອຍໆ ຣີວິວໝູ່ບ້ານແຕ່ລະໝູ່ບ້ານເນາະ ມາແລ້ວກະມາພົບກັບນ້ອງເພິ່ນ ກະເປັນຊ່ວງນັ້ນຄລິບກະແຕກ 400,000 ວິວພຸ້ນບໍ ປະມານນັ້ນແຫຼະພີ່ນ້ອງ ຕອນບ່າວຈອຍເຮັດໃໝ່ໆ ກະເລີຍກຳເນີດເກີດຂຶ້ນສາວງາມບ້ານປ່າ ຫຼືວ່າສາວງາມໃນປ່າເລິກເນາະພີ່ນ້ອງເນາະ. ມື້ນີ້ມາພົບພໍ້ກັບນ້ອງແຕງພີ່ນ້ອງ ເພິ່ນມາແຕ່ວຽງ ດຽວໄປຫານ້ອງເພິ່ນເລີຍເນາະພີ່ນ້ອງເນາະ. ບັນຍາກາດໃນບ້ານນ້ອງເພິ່ນພີ່ນ້ອງ ມີໄຟຟ້າເດ້ ຫຼັງຈາກທີ່ເຮົາມາທາງບ້ານນ້ອງເວງ ບ້ານນ້ອງໄມນັ້ນບໍ່ມີໄຟຟ້າພີ່ນ້ອງ ແຕ່ມາພີ້ມີໄຟຟ້າແລ້ວເນາະ ມີໄຟຟ້າ ທາງພຸ້ນກໍມີໝົດລະ ມີໄຟຟ້າຊົມໃຊ້ຮຽບຮ້ອຍ. ຈັກເຫັນນ້ອງເພິ່ນຍ່າງໄປໃສບຸ ດຽວໄປຫາລາວກ່ອນພີ່ນ້ອງ. ນີ້ໃຫ້ເບິ່ງບັນຍາກາດໃນໝູ່ບ້ານນ້ອງເພິ່ນກ່ອນເນາະ ເປັນໝູ່ບ້ານດັ້ງເດີມຊົນນະບົດເກົ່າແກ່. ບ້ານນີ້ນ້ຳຖ້ວມເດ້ພີ່ນ້ອງ ນ້ຳສາຍເຊບັງຫຽງຢູ່ໃກ້ໆນີ້ແຫຼະພີ່ນ້ອງ. ຍາມນ້ຳຖ້ວມ ນ້ຳກໍຖ້ວມເນາະ ແຕ່ວ່າຫຼາຍປີຝົນຕົກແຮງ ແບບວ່າປີນັ້ນນ້ຳແບບຫຼາຍອີ່ຫຼີ ນ້ຳຈຶ່ງຖ້ວມເນາະ. ເສັ້ນທາງມາ ຢູ່ຫັ້ນມີນ້ຳເຊ ເສັ້ນທາງທີ່ເຮົາໄປບ້ານເຂົານ້ອງເວງເນາະ ກໍທາງນີ້ແຫຼະພີ່ນ້ອງ. ຄັນມາພີ້ແລ້ວກັບຄືນບໍ່ໄດ້ແລ້ວ ມັນໄກ ມີແຕ່ອອກທາງພີ້ເມືອງເຊໂປນ ແລ້ວບ່າວຈອຍກໍແລ່ນກັບຄືນອີກ ກັບຄືນພຸ້ນອີກ 50 ກິໂລພີ່ນ້ອງເນາະ. ນີ້ພີ່ນ້ອງ ນ້ອງແຕງຄົນສວຍ. ໂອ້ຍ ສະບາຍດີ FC ນັ້ນລະ. ສະບາຍດີ FC. ໄປເຮັດງານຢູ່ໃສເກາະດຽວນີ້? ຢູ່ວຽງ. ຢູ່ວຽງ. ແມ່ນ. ເຮັດງານຫຍັງລະ? ເປັນແມ່ບ້ານ. ເຊົາແລ້ວເຮັດໂຮງງານໄອ້ວິກ ໂຮງງານວິກຜົມນະ? ເຊົາແລ້ວ ເງິນເດືອນເດືອນໜຶ່ງລ້ານໜຶ່ງ. ຕອນນັ້ນຢູ່ໃສເກາະ ຢູ່ສະຫວັນບໍ່? ຕອນນັ້ນຢູ່ສະຫວັນ ຢູ່ຮ້ານປີ້ງແບ້ ຮ້ານຫວຽດ. ບັດນີ້ປ່ຽນງານໃໝ່ອີກ. ປ່ຽນງານໃໝ່ອີກ ໄປໃໝ່ ຄົນເຮົາບໍ່ໄດ້ຢູ່ບ່ອນເກົ່າຕະຫຼອດໄດ້. ໄປຫາປະສົບການເນາະ. ມ່ວນບໍ່ໄປ? ກໍມ່ວນ ມີໝູ່ຫຼາຍ. ຢູ່ບ້ານເຮົາກັບໄປຫາເຮັດງານນີ້ໂຕໃດດີ? ກະດີຢູ່ບ້ານເຮົາກໍ ແຕ່ຢູ່ນັ້ນມັນກະບໍ່ໄດ້ດີ ແຕ່ມັນກະໄຄໜ້ອຍໜຶ່ງ. ບັດນີ້ຢູ່ງານແມ່ບ້ານນີ້ໄດ້ເງິນເດືອນເທົ່າໃດ? ເດືອນໜຶ່ງ 2 ລ້ານປາຍ. ໂອ້ ງານແມ່ບ້ານ ເກັ່ງເນາະ ໄປຮອດວຽງພຸ້ນ. ອ້າຍຍັງບໍ່ຮູ້ຈັກຮອດທາງໄປວຽງທາງໃດ. ກໍໄປໃໝ່ໆກ່ອນຫາ. ລອງເບິ່ງບໍ່? ໄປລອງເບິ່ງ ກະເປັນແນວໃດແນວໃດ. ນີ້ມາຫຍັງນີ້ ມາຈັກມື້ລະ? ຂ້ອຍມາວັນທີ 3. ທີ 3. ວັນທີ 6 ບໍ? ແມ່ນລະ. ວັນທີ 6. ມາຫຍັງລະ? ມາຢາມພໍ່ແມ່ນີ້. ຂ້ອຍຄືວ່າບໍ່ໄດ້ສະບາຍ ຂ້ອຍກໍມາ ວ່າຢູ່ເຮືອນເຂົາກໍເຮົາກໍບໍ່ໄດ້ນັ້ນ ບໍ່ຄືເຮືອນເຮົາເອງ. ບໍ່ສະບາຍລະມາ? ມາ. ຂອບເຖົ້າແກ່ແລ້ວມາກໍຂອບໝົດແລ້ວ. ຂອບແລ້ວ. ເພິ່ນວ່າໄດ້ມາໄດ້. ເພິ່ນວ່າ ເອີ ມາໄດ້ ມາໄດ້. ມື້ໃດກັບໄປວຽງບັດນີ້? ປະມານວັນທີ 10. ອໍ ວັນທີ 10 ວ່າຊິເມືອວຽງ ບໍ່ໄດ້ເມືອ ວ່າຊິມາຫຼິ້ນເຮືອນໝູ່ກ່ອນ ແລ້ວວ່າຫຼິ້ນດອງເດ້ ມາຫຼິ້ນ. ຊິໄປດອງເຮືອນໝູ່ອີກ. ຢູ່ບ້ານໃດລະ? ຢູ່ຄຳມ່ວນ. ໂອ້ ສະມາໄປຫຼິ້ນໄກອີ່ຫຼີ ຮອດຄຳມ່ວນ. ເອົ້າ ກໍໄປຫຼິ້ນ. ໂອ້ ມີຮອດໝູ່ຢູ່ຄຳມ່ວນພຸ້ນນະ. ເອີ ມີໝູ່ຢູ່ພຸ້ນ. ໄປທົ່ວທີບທົ່ວແດນແລ້ວ ຟັງເວົ້ານີ້ເນາະ. ອ່ະ ກໍໄປຫຼິ້ນ ໄປຫຼິ້ນແລ້ວກໍໄປເຮັດວຽກເລີຍ ໄປເຮັດວຽກນຳກັນເດ້. ອໍ ໝູ່ເຮັດງານ. ເອີ ມື້ໜ້າລາວກໍໄປຫຼິ້ນເຮືອນຂ້ອຍ ມື້ນີ້ ມື້ໃນອັນນັ້ນ ໄປມື້ໜ້າກໍໄປຫຼິ້ນເຮືອນລາວ. ແບບວ່າມື້ນີ້ ມື້ໜ້າເຮົາໄປຢາມເພິ່ນ. ເອີ ມື້ໜ້າເພິ່ນມາຫຼິ້ນບ້ານເຮົາ. ແມ່ນ. ກ່ອນຊິຂຶ້ນເມືອເຮັດວຽກເຮັດງານແຫຼະ ໄປຢາມໝູ່ກ່ອນເນາະ. ໄປຢາມໝູ່ກ່ອນ. ໄປຫຼິ້ນນຳພໍ່ແມ່ລາວກ່ອນ. ບໍ່ແມ່ນຜູ້ບ່າວບໍ່? ໂອ້ ຜູ້ບ່າວໃຈ ໂອ້ຍ ຈອຍ ຄືວ່າໄປຢາມຮອດພໍ່ແມ່ເນາະ. ເອົ້າ ກໍໄປຫຼິ້ນ. ນ້ອງແຕງ ສາວງາມບ້ານປ່າ. ບ້ານປ່າ. ສວຍ. ຄັນສວຍໄດ້ຜົວແລ້ວ ແຕງຊິຢູ່ເຮັດຫຍັງ ຈອຍ? ເອົ້າ ຍັງບໍ່ຮອດຍາມເດ້ ຍັງບໍ່ ໂອ້ຍ ຍັງບໍ່ຮອດເຖົ້າກ່ອນບໍ່ ຈັ່ງຊິເອົາໄດ້. ແຕ່ກ່ອນແຮງງາມກວ່ານີ້ເນາະ ຕອນອ້າຍຖ່າຍໃໝ່ໆນະ. ເອີ ຂ້ອຍກໍຄິດຢູ່ ແຕ່ກ່ອນເຈົ້າຕຸ້ຍງາມ ໂອ້ຍ ບໍ່ມີໝ່ອງຕິເລີຍ. ຕອນນີ້ເດ້ ໂອ້ ດຽວນີ້ ໄປໃສເບິດ. ຈ່ອຍນີ້ດຽວນີ້ ຈ່ອຍກໍຈ່ອຍ ຈັກໜ້າກໍໂຊມ. ເອີ ແນ່ ໄປເຮັດໄດ້ໃຫ້ໂຊມກະດອກ. ກໍຂ້ອຍກໍບໍ່ ມາບ້ານ ມາຢູ່ບ້ານເລີຍເປັນຫຍັງ? ໂອ້ ຢູ່ບ້ານກໍບໍ່ມີເງິນ ມີເງິນແຕ່ໃຊ້ ໃຊ້. ບໍ່ມີເງິນ ບໍ່ມີເງິນໃຊ້ເນາະ. ບໍ່ມີເງິນໃຊ້ກໍນອນຢູ່ບ້ານ. ກະໃຈກໍຢູ່ ຢາກຢູ່ບ້ານ ແຕ່ຢູ່ບ້ານແລ້ວກໍບໍ່ມີ. ໂອ້ ໃຈກໍຢາກຢູ່ຢູ່ເນາະ. ໂອ້ ໃຜຊິຢູ່ບ້ານໝູ່ ຂ້ອຍບໍ່ຢູ່ເດີ ເຮືອນໝູ່ ແຕ່ເຮົາບໍ່ມີເງິນ ເຮົາກໍໄປ. ໃຈເພິ່ນວ່າຢາກຢູ່ ຢູ່ບ້ານ ແຕ່ວ່າບໍ່ມີເງິນເນາະ. ບໍ່ມີເງິນໃຊ້. ເອີ ຕ້ອງໄປທຳງານ. ສົ່ງໃຫ້ພໍ່ແມ່ຢູ່ບໍ່ເງິນໄປທຳງານກະ? ກໍສົ່ງຢູ່. ສົ່ງ. ເຮົາກໍແຕ່ຊ່ວງນີ້ກໍວ່າຊິຊື້ເຂົ້າ ເພິ່ນບໍ່ໄດ້ສົ່ງ ເຮົາຊິກິນຫຍັງ? ໂອ້ ຊ່ວງນີ້ເພິ່ນຊື້ເຂົ້າ. ແມ່ຂ້ອຍກໍບໍ່ໄດ້ໄປໃສ ພໍ່ຂ້ອຍມີແຕ່ຢູ່ເຮືອນ. ເອົ້າ ຄືວ່າເພິ່ນເຮັດໄຮ່ເຮັດນາຢູ່ເດ້? ເຮັດນາເຮັດໄຮ່ແຕ່ບໍ່ກຸ້ມ. ບໍ່ກຸ້ມເນາະ. ແມ່ນ. ເຈົ້າກໍໄດ້ສົ່ງເງິນມາໃຫ້ເພິ່ນຊື້ເຂົ້າກິນເນາະ. ບໍ່ກຸ້ມບໍ່? ເຂົ້າໄຮ່ເຂົ້ານາບໍ່ກຸ້ມບໍ່? ບໍ່ກຸ້ມ. ດີ ດີ. ປີນີ້ກໍກວ້າງຢູ່ໄດ໋ ແຕ່ຍັງບໍ່ກຸ້ມ. ຂ້ອຍບໍ່ງາມ. ຄົນກິນກໍຄືບໍ່ໄດ້ຫຼາຍ. ຈັກຄົນຢູ່ເຮືອນ? ນ້ອງຂ້ອຍຫັ້ນ ບໍ່ແມ່ນ ສີ່ ຫ້າ ຫົກ ຫົກກັບພໍ່ແມ່ຂ້ອຍ ແຕ່ຂ້ອຍໄປ. ຂ້ອຍໄປກໍຂ້ອຍກິນ ຊື້ນຳກໍຫຼາຍ. ດີອີ່ຫຼີຊະເນາະ. ຮູ້ຈັກ ນັ້ນແຫຼະເປັນເອື້ອຍ ຮັບຜິດຊອບເນາະ. ເອົາ ລາວເປັນອ້າຍແລ້ວຮັບ. ບໍ່ເຫັນດົນກໍຍັງງາມຢູ່ FC ວ່າ. ໂອ້ ບໍ່ໄດ້ງາມນະ. ບໍ່ໄດ້ງາມບໍ່? ບໍ່. ນີ້ແຫຼະເຮືອນນ້ອງແຕງເພິ່ນ. ໃຜຊິມັກມາເລີຍເດີ ນີ້ເຮືອນ ມາເລີຍ. ຢ້ານວ່າໄປທຳງານແລ້ວເກັບເງິນ ເກັບເງິນແລ້ວກໍໄປຊື້ລົດມາຂີ່. ໂອ້ຍ ໄດ້ລົດຂີ່ຫຍັງ ໄດ້ເງິນພໍໃຊ້ແລ້ວ. ແລ້ວກໍພໍແລ້ວ ຂ້ອຍບໍ່ໄດ້ຄິດວ່າຢາກ ຄິດຢູ່ ແຕ່ຄິດກໍຢາກໄດ້ ແຕ່ເຮົາຊື້ບໍ່ໄດ້. ເປັນແລ້ວບໍ່ຂັບລົດຈັກດຽວນີ້ ເປັນແລ້ວ? ຂັບບໍ່ເປັນແຕ່ຢາກໄດ້. ຂັບບໍ່ເປັນແຕ່ຢາກໄດ້. ຢ່າວ່າເປັນແລ້ວ ຍັງບໍ່ເປັນຢູ່ເນາະ. ບໍ່ເປັນ ຂ້ອຍບໍ່ໄດ້ຮຽນ ຂ້ອຍກໍຮຽນເປັນ. ອຸ້ຍ ຈັກຊິຮຽນ ຈັກຊິໄດ້ລົດບໍ່ ຄັນວ່າຊິຮຽນຂັບລົດເປັນຫັ້ນ ບໍ່ໄດ້ລົດກໍຢ່າ. ບໍ່ເປັນກະ ໄດ້ເປັນຂອງຕົວເອງ ມັນຫາກຊິເປັນເອງດອກ. ເອີ ຂ້ອຍກໍວ່າແບບນີ້ແຫຼະ. ອັນຄືວ່າແຫຼະ ບໍ່ໄດ້ຢູ່ບ້ານ ໄດ້ລົດຈັກມາຄືເກົ່າຫັ້ນແຫຼະ. ເອົາ ກໍເມືອເຮົາກໍຄື ຄັນວ່າຊິມີ ຄັນມີບໍ່ຍາກ ຄັນວ່າຊິມີນະ ອ້າຍຈອຍເອີຍ. ຄິດວ່າເຮົາບໍ່ມີຫັ້ນນະ ກໍຊິຍາກ. ຍັງເຮົາກໍບໍ່ມີ ເຮົາກໍບໍ່ຮູ້ ຄັນເຮົາມີ ໄປຫາທຳງານເກັບເງິນຫຼາຍ ໆ ຊິເກັບເງິນຫຼາຍໆນີ້ ແຕ່ງຜົວພ້ອມ. ໂອ້ຍ ໃຜຊິມາ ຂ້ອຍກໍຊິແຕ່ງເລີຍ ຄັນຂ້ອຍມີເງິນຫັ້ນນະ. ຢ້ານຂ້ອຍບໍ່ມີ. ຢາກໄດ້ແລ້ວບໍ່? ຍັງບໍ່ຄິດຢາກໄດ້ຜົວຂ້ອຍ. ບໍ່ຈັກໝູ່ ສຳລັບຂ້ອຍບໍ່ຄິດຢາກໄດ້ເລີຍ ມີແຕ່ ໄປທຳງານຢູ່ໃນເມືອງ ຜູ້ບ່າວຫຼໍ່ໆ ຖືກໃຈຢູ່ຕິ? ໂອ້ ຫຼໍ່ກໍບໍ່ ຂ້ອຍບໍ່ສົນຜູ້ບ່າວແຕ່ຊຸມື້ນີ້. ຫຼໍ່ຈັກເປັນຫຍັງຂ້ອຍບໍ່ສົນຜູ້ບ່າວ ມີແຕ່ຕັ້ງໃຈຫາເງິນ ກໍຢາກໄດ້ເງິນກໍສົ່ງຫາພໍ່ແມ່ ມີຮອດໃຊ້ແດ່ ຄິດວ່າແບບນີ້ນະ. ໂອ້ ຫຼໍ່ກໍບໍ່ສົນເນາະ. ໂອ້ຍ ເຈົ້າຊິຫຼໍ່ສ່ຳໃດຂ້ອຍບໍ່ສົນນະ. ເອົາແລ້ວ ມັກແບບໃດ ກໍບໍ່ມັກຫຼໍ່? ຂ້ອຍມັກຄົນຂີ້ຮ້າຍ ຂ້ອຍບໍ່ມັກຄົນງາມ. ອ້າຍນີ້ຫຼໍ່ບໍ່ອ້າຍນະ? ໂອ້ຍ ເຈົ້າຫຼໍ່. ຫຼໍ່ຢູ່ບໍ່ອ້າຍນະ? ຫຼໍ່ຢູ່. ແລ້ວເຈົ້າ ຄັນສົມມຸດວ່າມັກອັນນັ້ນ ຜູ້ບ່າວຫຼໍ່ຫັ້ນ ເຮົາບໍ່ແພ້ໝູ່ເລີຍ. ສະໄໝນີ້ເຮົາບໍ່ແພ້ໝູ່. ມັກຄົນຂີ້ຮ້າຍໄປເລີຍ. ເອີ ແຕ່ຍັງບໍ່ໄປຫາເງິນນີ້ ຍັງບໍ່ມີຜູ້ໃດຢາກຖືກໃຈຢາກໄດ້ເນາະ ຍັງບໍ່ຄິດຢາກໄດ້ເນາະ. ເອີ ກໍມີຢູ່ ແຕ່ຍັງຈັກ ບໍ່ແບບນີ້ຊະ ອ້າຍຈອຍ ຍັງບໍ່ຮອດນົກຄູ່ເຮົາ. ເອີ ບໍ່ແບບນີ້ຊະ. ເອີ ຮູ້ຈັກກໍໄດ້ເນາະ ຍັງສາຍແນນຍັງບໍ່ມາ ເນື້ອຄູ່ຍັງບໍ່ມາ. ເອີ ຍັງບໍ່ມາ. ເຮົາກໍເລີຍຍັງບໍ່ຄິດຢາກໄດ້ເນາະ. ແມ່ນ ບໍ່ຢາກໄດ້. ມີແຕ່ຢາກໄດ້ເງິນເນາະ. ມີແຕ່ຢາກໄດ້ເງິນ ກໍຢາກສ້າງຄອບຄົວ. ຄືວ່າຊິ ຄອບຄົວກໍຍັງບໍ່ທັນສົມບູນເດ້. ແມ່ນ. ຫ້ອງນ້ຳກໍຍັງທັນໄດ້ບໍ່ນະ ຫ້ອງນ້ຳກໍ ຍັງບໍ່ໄດ້. ແນ່ ໄປທຳງານເກັບເງິນມາເຮັດຫ້ອງນອກຫ້ອງນ້ຳແຫຼະ. ໄດ້ ຄັນໄດ້ຄົບກັບໃຜໄດ້ຊິເອົາຜົວ. ເອົາ ດຽວຖາມຕໍ່ຊະ ກະເທີນເວົ້າແຫຼະ. ຜູ້ບ່າວແບບວ່າ ຜູ້ບ່າວບໍ່ຮູ້ຄືເຮົານີ້ບໍ່ ຫຼືວ່າມັກຜູ້ບ່າວໃນຄົນລາວຄົນນັ້ນເລີຍ? ຂ້ອຍຄິດໃນໃຈກະຢາກມັກຄົນລາວໜ້ອຍໜຶ່ງເນາະ. ເພາະວ່າເຮົາມາພີ້ກໍໄດ້ ໄປພຸ້ນກໍໄດ້ເນາະ. ໄປໃສກໍໄດ້. ຄັນຄົນບໍ່ຮູ້ນີ້ ເຈົ້າຕ້ອງໄດ້ໄປຢູ່ເຮືອນເຂົາແຫຼະ 100% ແລ້ວ. ແມ່ນ ຕ້ອງໄປຢູ່. ຂ້ອຍຄົນອັນນັ້ນ ຄົນຂ້ອຍກໍຢາກໄດ້ຄົນບໍ່ຮູ້ ເຂົາວ່າຊິເອົາຂ້ອຍຫາຈະໄປຢູ່ເຮືອນພໍ່ແມ່ ຂ້ອຍຢາກຢູ່ເຮືອນເຂົາແບບນີ້ນະ. ຄິດໃນໃຈຫັ້ນ ໃຜຊິເອົາຄົນອັນນັ້ນ ຄົນບໍ່ຮູ້ ກໍຊິຍາກໜ້ອຍໜຶ່ງເດ້. ສ່ວນຫຼາຍເຂົາບໍ່ໄດ້ຢູ່ເຮືອນເຮົາ ແຕ່ງເມືອ. ກໍບໍ່ໄດ້ອັນນັ້ນຊິ ບໍ່ໄດ້ຜ່ານເຈົ້າ. ຜູ້ບ່າວຄົນບໍ່ຮູ້ນີ້ ມາຢູ່ເຮືອນເຮົາບໍ່ໄດ້ບໍ່ນ້ອງແຕງ? ໄດ້ ແຕ່ເຂົາຊິເມືອ ເຂົາບໍ່ຢູ່ເຮືອນເຮົາ ພໍ່ແມ່ເຂົາເມືອ. ເຂົາແຕ່ງເລີຍເນາະ ເຂົາຢາກເອົາເມືອ. ເຂົາແຕ່ງເຂົາກໍເມືອ ເຂົາບໍ່ໃຫ້ຢູ່ດອກ. ຢູ່ນີ້ ເອົາມາຢູ່ໄດ້ບໍ່ ຕາມທຳມະດານະ? ຄັນວ່າເຂົາຊິຢູ່ ຊິຢູ່ໄດ້. ໄດ້ບໍ່? ເອົາຜົວມາຢູ່ເຮືອນນະ. ເອົາຜົວກະເຄີຍເຮັດເຮືອນ ຢູ່ໄດ້. ໂອ້ ເຮັດເຮືອນຕ່າງ. ອໍ ໄດ້ເນາະ. ໄດ້. ຮີດພໍບໍ່ຮູ້ ຢູ່ເຮືອນນຳກັນບໍ່ໄດ້ເນາະ ຄະລຳເນາະ. ຢູ່ໄດ້ ຄັນແຕ່ງກໍມັນກໍ ໂອ້ຍ ບໍ່ຄືນະ ຢູ່ນຳພໍ່ແມ່ ແຕ່ບໍ່ຄືໄດ້ເດ້. ນີ້ຍັງບໍ່ຈັກຮອດສວນ. ຮູ້ຢູ່ ແຕ່ສວນໝູ່ຫຼາຍ ຢ້ານຖືກສວນເຂົາ. ແນວໄປດົນບໍ່ຮູ້ຮອດສວນ ສວນຢູ່ໃສເນາະ? ບໍ່ໄດ້ດົນ. ດົນແຫຼະ ໄປແມ່ນໄປເປັນປີແລ້ວບໍ່ນີ້? ຍັງບໍ່ຮອດປີ. ຂ້ອຍໄປຕອນໃດກໍ ຕອນແລ້ວສັກໄຮ່ຂ້ອຍໄປຫັ້ນ. ໂອ້ ໄປແຕ່ແລ້ວສັກເຂົ້າໄຮ່ພຸ້ນນະ? ແມ່ນ ແລ້ວສັກເຂົ້າໄຮ່ກໍໄປ. ສະແດງວ່າຕອນອ້າຍມານີ້ແມ່ນບໍ່? ຕອນອ້າຍມາສຸກີ້ນີ້ນະ ມາຊ່ວງນີ້ນະ. ຕອນໃດ? ຕອນອ້າຍມາເຫັນເຈົ້າຕອນນັ້ນເດ້. ຈັກເດືອນໃດບຸ ອ້າຍກໍຈື່ບໍ່ໄດ້ລະ. ຂ້ອຍຈື່ບໍ່ໄດ້. ອ້າຍກໍຍັງຈື່ບໍ່ໄດ້. ເຮົາມາຕອນນັ້ນ ມາເຫັນນ້ອງເພິ່ນຕອນນັ້ນກະ ໜ້າຈະຊ່ວງ ໜ້າຈະເດືອນ 5 ເດືອນ 6 ນີ້ແຫຼະ ຊ່ວງສັກເຂົ້າໄຮ່. ເອີ ຊ່ວງອັນນັ້ນແຫຼະ ຂ້ອຍໄປ ແລ້ວສັກເຂົ້າໄຮ່ຂ້ອຍກໍໄປ. ພໍດີຕອນນັ້ນນ້ອງແຕງຍັງສັກເຂົ້າໄຮ່ ພໍດີມາແຕ່ສັກເຂົ້າໄຮ່ບໍ? ໄດ້ສັກເຂົ້າໄຮ່ກໍໄປ. ນີ້ວັນທີ 10 ນີ້ໄປໃໝ່ເນາະ? ແມ່ນ. ໄປມາ. ໄປນີ້ອີກຈັກເດືອນອີກມາບັດນີ້? ຍັງບໍ່ຮູ້. ແຊັດບອກອ້າຍຈ້ອຍແດ່ມານີ້ ອ້າຍຈ້ອຍເອີຍ ນ້ອງຊິລົງເມືອເດີ ອ້າຍຊິໄດ້ເຂົ້າມາຖ່າຍ. ຂ້ອຍບໍ່ມີເຟສ. ບໍ່ມີບໍ່? ບໍ່ເຫັນບໍ່? ແມ່ນບລັອກອ້າຍແລ້ວບໍ່? ບໍ່ນະ ຂ້ອຍບໍ່ ຊິບລັອກໃຫ້ຫຍັງ? ອໍ ຄົນລຶ້ງເຄີຍ ເປັນຫຍັງກໍສະບາຍ. ໂອ້ ຮູ້ສຶກວ່າຮູ້ຄວາມເນາະ ດຽວນີ້ເນາະ ຮູ້ຄວາມແບບ ໝາຍເຖິງມີຄວາມເວົ້າເປັນຜູ້ໃຫຍ່ຂຶ້ນແລ້ວ. ຈັກປີແລ້ວ ຈື່ບໍ່? 21 ແລ້ວ. 21 ແລ້ວ. ໂອ້ 21 ຍັງບໍ່ໄດ້ຜົວເດ້. ເຮັດແລ້ວບໍ່ບັດປະຈຳໂຕນະ? ຂ້ອຍບໍ່ໄດ້ເຮັດ. ໄປພຸ້ນນີ້ຖືໜັງສືສຳມະໂນຄົວໄປ? ບໍ່ໄດ້ຖືຫຍັງ. ຄືບໍ່ເຮັດ ມາເມືອງເຮັດບັດປະຈຳໂຕໄວ້? ຂ້ອຍເຮັດບໍ່ເປັນ. ເຮົາກໍໄປເມືອງ ໄປຫ້ອງການ ປກ ຕຳຫຼວດນະ ໄປແລ້ວເຮົາມາເຮັດບັດປະຈຳໂຕ. ຊິເຮັດວ່າເຮົາບໍ່ໄດ້ໄປໄກ. ບໍ່ໄກເດ້ ໄປວຽງຍັງວ່າບໍ່ໄກ. ບໍ່ໄກນະ. ໄປວຽງຍັງບໍ່ໄກ ຕ້ອງມີບັດປະຈຳໂຕ ບໍ່ມີບັດປະຈຳໂຕມັນກໍຍາກ. ບາດມື້ໜ້າເກີດຫຍັງຂຶ້ນ ເຂົາກໍຊິໄດ້ຮູ້ວ່າເຮົາຢູ່ໃສຢູ່ໃສ. ເຈົ້າຕ້ອງໄປເຮັດໄວ້. ດຽວນີ້ບັດປະຈຳໂຕດິຈິຕອນແລ້ວ ດຽວນີ້ໜ້າຈະເຮັດຢູ່ສະຫວັນນະເຂດພຸ້ນລະ ເຮັດຢູ່ເມືອງໜ້າຈະບໍ່ໄດ້ລະ. ຂ້ອຍຄິດວ່າ ນີ້ມີແຕ່ 500 ບາດນີ້. ຂ້ອຍຄິດວ່າຊິເຮັດ ແຕ່ເທື່ອກໍເຮົາກໍບໍ່ໄດ້ໄປ. ຈັກເທົ່າໃດບຸ ເພິ່ນວ່າເຮັດບໍ່ຮອດ 500 ບາດນະ ປະມານເທົ່າໃດນີ້ແຫຼະ ເຮັດບັດປະຈຳໂຕດິຈິຕອນເນາະ. ແຕ່ມັນຕ້ອງຫຍຸ້ງຍາກແດ່ ມັນຕ້ອງເອົາໃບຢັ້ງຢືນຈາກນາຍບ້ານ ເອົາໃບຢັ້ງຢືນ ເອົາຫຍັງ ຖາມໝູ່ພຸ້ນນະ ໃຫ້ເຂົາພາເຮັດ ໝູ່ຢູ່ໃນເມືອງນະ. ເອື້ອຍຂ້ອຍຊິເຮັດຢູ່ ແຕ່ເອື້ອຍດານະຊິເຮັດ ແຕ່ຈະເປັນຫຍັງ. ເຈົ້າກໍໃຫ້ເອື້ອຍດາຫັ້ນນະພາໄປເຮັດ. ລາວຮູ້ລາວ. ງາມເລີຍເອື້ອຍດາເຈົ້າ. ເອີ ງາມແລ້ວ. ລາວໄດ້ຜົວແລ້ວບໍ່? ຍັງ. ມີຜູ້ບ່າວແລ້ວບໍ່? ລາວບໍ່ມີ. ຢູ່ນຳກັນຕະຫຼອດລາວກັບຂ້ອຍ. ເມື່ອມື້ນັ້ນຢູ່ເຮືອນລາວກ່ອນ ແຕ່ມື້ນັ້ນໄປຫຼິ້ນເຮືອນ ຫຼິ້ນບຸນຢູ່ເຊໂປນ ເຮືອນລາວ ຂ້ອຍກໍກັບມາພຸ້ນ ຂ້ອຍບໍ່ໄດ້ ໂອ້ ໜາວໆ ຄ່ຳແລ້ວພີ່ນ້ອງເອີຍ ເຢັນເດ້ ອາກາດເລີ່ມເຢັນແລ້ວ. ຈັກໂມງແລ້ວຕອນນີ້? 3 ໂມງ 3 ໂມງແລ້ວ. ໂອ້ ທາງເທິງກໍເປີດເພງເນາະ 3 ໂມງ. ຮະ? ອັນໃດກໍ? ເຂົາອົກຫັກເດ້ ລາວອົກຫັກ ລາວຟັງເພງ. ແມ່ນຊະບໍ ເພື່ອຟີລລິງເຂົາແບບເຂົາອັນນັ້ນນະ ເຂົາກໍຢາກຟັງແບບສະບາຍໆຫັ້ນນະ. ບໍ່ແມ່ນບໍ່? ແບບນີ້ລະອົກຫັກບໍ່ ເປີດເພງແບບນີ້? ອົກຫັກ. ໂອ້ຍ ຕາຍແລ້ວ ສະອາຍ ໄປຟັງເພງເສົ້າໆບໍ່ໄດ້ແລ້ວຊະເນາະ. ນ້ອງແຕງນີ້ກໍເວົ້າໄປ ເຮັດໄດ້ເດ້. ຖ່າຍຮູບນ້ອງແຕງໄວ້ກ່ອນ. ບໍ່ງາມນະ ອ້າຍໃຈເອີຍ. ຍິ້ມງາມເດີ. ຢ່າຟ້າວ. ຍິ້ມງາມ ຍິ້ມງາມ. ເອົາອີກບາດໜຶ່ງ ແນວຕັ້ງກ່ອນ. ຍິ້ມເດີ. ພໍແລ້ວນະ. ພໍບໍ່? ພໍແລ້ວ. ເອົາລະພີ່ນ້ອງເອີຍ ຖາມໄຖ່ນ້ອງແຕງໄດ້ປະມານໜຶ່ງກ່ອນເນາະ. ບັນຍາກາດກໍມືດແຮງເລີຍ ແທບຈະບໍ່ມີແດດເລີຍມື້ນີ້ພີ່ນ້ອງ. ໜາວເນາະ. ຢູ່ພຸ້ນໜາວບໍ່? ຢູ່ບ້ານພຸ້ນ ກໍໜາວທຳມະດາ. ຢູ່ບ້ານເຮົາໜາວ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍ. ເອົາລະ EP ນີ້ເຮົາຊິຈົບໄວ້ສ່ຳນີ້ກ່ອນ ພັກຜ່ອນກ່ອນເນາະ ນ້ອງແຕງເນາະ. ແມ່ນ. ແລ້ວນ້ອງແຕງຊິພາເລາະໄປ ພາທ່ຽວບ້ານເພິ່ນເດ້ພີ່ນ້ອງ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສະບາຍດີ. ເອົາ ນ້ອງແຕງ ບາຍບາຍເພິ່ນແດ່. ສະບາຍດີ ບາຍບາຍ. FC ເກົ່າຕິດຕາມແດ່ເດີ.